ທັງແມ່ຈອຍ ແລະ ພໍ່ຈອນນີ້ ແນມກ້ອງເພິ່ນ ທີ່ໄດ້ຝາກເງິນມາຊື້ບານປະຕູ ຍົກມືຂຶ້ນນຳ ຍົກມືຂຶ້ນນຳ ຊື້ບານພັບ ຢ້ຽມ ແລ້ວກະຊື້ນົມໃຫ້ນ້ອງລັກກີ້. ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ມີຄົນເບິ່ງຄົນແຍງ ຄົນຮັກຄົນແພງເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ ຮ້ອຍເທົ່າພັນເທົ່າເດີ. ສາທຸ ໃຫ້ໝັ້ນໃຫ້ຍືນ. ໂດຍ ສາທຸເນາະ. ນີ້ກະ ມື້ນີ້ວັນທີ 19 ເນາະ ມື້ນີ້ເນາະ. ໂດຍ ມື້ອື່ນນີ້ເປັນວັນເກີດຂອງແມ່ເພິ່ນເນາະ. ມີແຕ່ວ່າຫາພໍ່ກັບແມ່ຮ້ອຍເທົ່າພັນເທົ່າເດີເນາະ. ເອົາ ກະວັນທີ 20 ນີ້ກະເປັນວັນເກີດຂອງແມ່ເນາະ. ກະແຮັບປີເບີດເດເດີແມ່ເດີເນາະ. ແຕ່ບໍ່ຮູ້ວ່າຄົບຮອບຈັກປີເນາະ. ເຈົ້າເນາະ ໃສ່ຊຸດງາມແທ້ວະ ເບິ່ງ ເບິ່ງ. ເອີຍ ເອີຍ ນອນບໍ່? ໂອ້ຍ ມີແຕ່ນອນກັບນອນນີ້ເນາະ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ສຸຄົນເນາະ. ຕື່ນມາສະບາຍດີປ້າລຸງແດ່ນີ້ໄວ. ເອີຍ ສະບາຍດີປ້າລຸງແດ່ໄວ. ສະບາຍດີ. ສະບາຍດີແມ່ງາມ ສະບາຍດີ. ເອີ ເຮ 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 ເຮີ້ຍ ນອນຢ່າງດຽວ. ກິນບໍ່ນົມນີ້? ກິນບໍ່? ກິນບໍ່ນົມນີ້? ເພິ່ນຢາກກິນນົມບໍ່? ຮະ ແນວໃດນີ້ນະ? ຢາກນອນບໍ່? ນອນເລີຍ. ເຂົ້າແບບນີ້ບໍ່ທີ່ເຈົ້າຊື້ໃຫ້ເພິ່ນກິນ? ໂດຍ. ເຮີ້ຍ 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 ເຮີ້ຍ. ເຮີ້ຍ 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 ລຸກ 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 ລຸກ. ຄໍແຂງນະບໍ່? ຍັງ ຍັງຢູ່. ໂດຍ ຍັງອ່ອນຢູ່ນີ້. ອຶບ ມາ ມາ ມາ. ເອົາ ຢ່າລະ ເອົາເພິ່ນນອນລົງ. ໄປດຳນາບໍ່? ຮະ? ໂດຍ. ມາແຕ່ດຳນາບໍ່? ດຳນາ. ເອົານີ້ ຊື້ນົມມາໃຫ້ເພີ່ມອີກເນາະ ພີ່ນ້ອງເອີຍ. ຫ້າມສັນຍາເລີຍ. ນີ້ນົມ ແລ້ວກະເຂົ້າເນາະ ພີ່ນ້ອງເອີຍ. ເຂົ້າມັນກະມີເປັນເບີຄືກັນບໍ່? ແບບນີ້ແລ້ວ. ແບບນີ້ບໍ່? ໂດຍ. ເຮົາຈະມາເປັນເບີຄືກັນ. ນົມສອງກ່ອງ ເຂົ້າສາມກ່ອງ ພີ່ນ້ອງ. ແລ້ວກະບໍ່ໄລ່ຊື້ອັນນີ້ມານຳ ພີ່ນ້ອງ. ມາເບິ່ງແມ່ພໍ່ຊ່າງ. ລືມ. ຫື? ລືມຊື້ຫົວອີ່ຫຍັງ ຫົວນົມ. ລືມຊື້ຫົວນົມ. ນີ້ ສະບາຍດີ. ໂດຍ ສະບາຍດີ ສະບາຍດີ. ເປັນຫຍັງລູກ ສະບາຍດີດີກວ່າ. ແມ່ສຸກກໍສະບາຍດີແລ້ວບໍ່ ແມ່ສຸກ? ໂອ້ໂຫ ສະບາຍດີ. ໂອ້ ອັນນີ້ຫ້າອັນເນາະ ຈະບອກເນາະ. ແມ່ນໆ ໂດຍ ໂດຍ. ກ່ອນໃນນີ້ 10 ອັນເນາະ. ແມ່ນ. ຖືກບໍ່ຊ່ຳນີ້? ຖືກ ຖືກແລ້ວ. ໂອເຄເນາະ. ແມ່ນ. ອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ກໍ 10 ອັນບໍ່? ແມ່ນ ແນວລະສອງ ດີງາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມີຊ່ຳນີ້ລະວະ? ເອີ ແຕ່ນັອດກັບບໍ່ໃຫ້ເນາະ ຍາມ ຮະ? ຫາເອົານັອດກັບ ນັອດບໍ່? ເອີ ເຮົາມີຢູ່ ຈະມີຢູ່ບໍ່? ມີຢູ່ ໂອເຄ ພໍຢູ່ ແລ້ວເຮົາກໍບໍ່ຄິດວ່າ ເຮົາກໍບໍ່ໄດ້ຖາມ ເຮົາກໍບໍ່ຮູ້ ຄິດວ່າ ນັອດຍັງຢູ່ ຍັງຢູ່ເນາະ ຍັງພໍຢູ່ ໂອເຄ ອ້າຍເອີຍ ມື້ໜ້າເພິ່ນມາຢາມນະ ໂອ້ຍ ເຈົ້ານີ້ມີແຕ່ນອນ ຄົບພໍດີເນາະ ບັດນີ້ເນາະ ພໍດີແລ້ວບັດນີ້ ເອົາ ມີແຕ່ໃສ່ໃຫ້ມັນແລ້ວ ມັນທົ່ວໂລດບັດນີ້ ເພາະວ່າທາງແມ່ລາວ ໂອ້ຍ ຄືບໍ່ຖ່າຍໃຫ້ແມ່ເບິ່ງແດ່ວ່າເນາະ ມາມື້ນັ້ນພໍດີວ່າ ທາງພໍ່ຊ່າງເພິ່ນເທພື້ນຢູ່ເນາະ ໂດຍ ກໍເລີຍເຂົ້າໄປບໍ່ໄດ້ພີ່ນ້ອງເອີຍ ແມ່ນ ບໍ່ໄດ້ກໍຖ່າຍແຕ່ຮອບໆນອກຊື່ໆເນາະ ທາງແມ່ເພິ່ນເຫັນຄລິບເຈົ້າ ເຫັນຄລິບເຈົ້າໃນຊ່ອງບ່າວແກ້ວເນາະ ວ່າຫາເງິນຊື້ໃບພັບປະຕູກັບກອນນະ ແມ່ເພິ່ນກໍເລີຍວ່າ ໂດຍ ເຈົ້າບໍ່ໄດ້ຊື້ໃຫ້ເພິ່ນບໍ່? ບໍ່ເຫັນທາງພໍ່ຊ່າງເພິ່ນບອກວ່າ ບໍ່ ຄິດວ່າໝູ່ຊື້ມາໃຫ້ໜ້າຈະຖືກແລ້ວນະ ຊິພໍດີ ມາເບິ່ງແລ້ວມັນບໍ່ຖືກ ມັນນ້ອຍ ມັນບໍ່ຖືກເນາະ ມັນບໍ່ຖືກແລ້ວ ຫາບໍ່ແລ້ວວ່າໂຕໃຫຍ່ພຸ້ນແລ້ວຈັ່ງຊິ ໜີບໄມ້ແດ່ ຈັ່ງຊິຊື້ໃຊ້ແບບພໍດີທາສີທາຫຍັງໄວ້ ຢ້ານໄມ້ມັນເດ້ງມັນຫຍັງ ແລ້ວກໍ ໂດຍ ພໍ່ຊ່າງກໍ ມີແຕ່ວ່າໃສ່ໃຫ້ມັນແລ້ວແລ້ວແຫຼະ ໂດຍ ບັດນີ້ ໂດຍ ຊິໄດ້ສະບາຍ ກົບໃສ່ໃຫ້ມັນແລ້ວແລ້ວ ຢ້ານຕົກຜ້າລົງກໍຍາກ ຕົກຜ້າລົງກໍປຽກຄືເກົ່າແລ້ວ ຍັງບໍ່ໄດ້ປິດອັນນີ້ເນາະ ແມ່ນ ບໍ່ ຄັນບໍ່ລົມແຮງຢູ່ດອກກໍບໍ່ເປັນຫຍັງດອກ ເພາະວ່າເຮົາຫາໄດ້ສ່ຳໃດ ບັດນີ້ໃຄແນ່ເຮົາຊິຊື້ປູນມາ ມີຊິເທໄວ້ ພໍມັນບໍ່ເປື້ອນບໍ່ຫຍັງ ແລ້ວກໍຊິຄ່ອຍຫາ ຊາຍນີ້ດັງລົດລະເທົ່າໃດນີ້ນະ? ຫີນກັບຊາຍຊື້ບາດດຽວລະ 4 ລ້ານ 4 ລ້ານບໍ່? ແມ່ນ ເຮົາລົງບັດຊື້ຢູ່ໃນອັນນັ້ນເດ້ ນັ້ນເພິ່ນມາສົ່ງໃຫ້ແຕ່ງວດກ່ອນພຸ້ນແຫຼະ ງວດພໍ່ເຮັດຊ່ວງ ເຮົາກໍຢາກໄດ້ຢູ່ ຢາກໄດ້ມາ ງວດຢູ່ພຸ້ນແຫຼະ ເທເຮືອນນີ້ນະ ແຕ່ວ່າ ເອົາແນວລະເຄິ່ງເອົາ ບໍ່ໄດ້ເອົາຮອດພຸ້ນດອກ ແມ່ນ ໃນໄກສອນຫັ້ນເທົ່າໃດ ລ້ານເຈັດ ທັງແຮ່ທັງຊາຍ ພໍ່ຊື້ມາແຕ່ຊຸດກ່ອນຢູ່ຫັ້ນ ເພິ່ນດີ ຢາກໄດ້ຢູ່ ເມື່ອ ເທ ເຮືອນຫັ້ນນະ ຄັນວ່ານັ້ນກະພໍ່ຊ່າງໄປຊ່ວຍ ໃຫ້ຊ່ຳໃດກະບໍ່ໄດ້ວ່າດອກ ມັນກະ ເຮົາກະເຮັດແນວໃດ ມັນຄົນໃກ້ກັນ ອາໄສເຈົ້າຫັ້ນແຫຼະ ຄືຂ້ອຍນີ້ກະໝົດແລ້ວໃດ ເຮັດວຽກກະມີແຕ່ຂຸດໄຮ່ຂຸດນາ ໝູ່ໄປຊ່ອຍກະບ່ອນລະແສນສອງແສນກະໄປ ຄັນໝູ່ຮອດ ສ່ວນຫຼາຍມັນກະບໍ່ຢາກມີງານ ບໍ່ຫຼາຍເອີຍ ໄປຫາຂຸດແລ້ວຈິລໍ ມັນບໍ່ເກັ່ງຄືເຂົາ ມື້ວານນີ້ ມື້ເຊົ້ານີ້ໄປຫາເຫັດໄດ້ສາມດອກວ່າ ຫາເຫັດໄດ້ສາມດອກ ເຫັດລະໂງກ ໄດ້ນ້ອງສາວມາຕື່ມໃຫ້ ຈຶ່ງພໍໄດ້ແກງ ບໍ່ເປັນຫາ ບໍ່ແພ້ ໃຫຍ່ໄວໆເຮີ້ຍ ໃຫຍ່ໄວໆ ເອົາແຫຼະ ຫາກັນ 2 ເດືອນກັບ 1 ມື້ວ່າແມ່ ມັນຊ່ຳນີ້ນະ ເຂົາວ່າໃຫ້ນອນ ໃຫ້ນອນກໍນອນ ນອນ ໃຫ້ແດ່ ລົມພັດລົມຫຍັງເພິ່ນເຢັນ ແມ່ເພິ່ນກໍເລີຍທັກມາຖາມ ໂດຍ ມື້ນັ້ນບໍ່ໄດ້ຊື້ບໍ່ ເພິ່ນວ່າເນາະ ໂດຍ ບໍ່ເຫັນພໍ່ຊ່າງເພິ່ນວ່າແນວໃດວະ ໂອ້ ຄິດວ່າມີໄວ້ແລ້ວ ກໍຊື້ແຕ່ບັນພັບໂຕໃຫຍ່ລູກກອນ ຊຸມນະ ມັນກໍເບິດ 300,000 ປາຍ ໂດຍ ຊື້ອັນນ້ຳມັນແດ່ ໄປເອົາລົດເພິ່ນໄປມື້ນັ້ນ ມັນລະກະຄິດວ່າລູກກອນນັ້ນໜ້າຈະມີແລ້ວ ໝູ່ຊື້ມາໄວ້ໃຫ້ ບໍ່ມີແລ້ວ ວ່າຄົບ ມາເບິ່ງແລ້ວມັນບໍ່ໄດ້ ກອນນີ້ໃສ່ທັງເທິງທັງລຸ່ມເນາະ ແມ່ນ ກອນນີ້ເນາະ ທັງເທິງທັງລຸ່ມ ລັອກລຸ່ມລັອກເທິງ ຊ່ຳນີ້ແຫຼະກອນເນາະ ແມ່ນ ຖືກແລ້ວ ມີແຮງແລ້ວບາດ ໄດ້ແລ້ວ ບໍ່ໄດ້ລັອກ ເພິ່ນໄປເພິ່ນມາອັດປະຕາງປະຕູ ເຮັດວຽກເຮັດງານຫຍັງເຈົ້າ ຄຸມື້ນີ້ນະ ຍັງບໍ່ມີວຽກມີງານ ບໍ່ ບໍ່ໄດ້ມີວຽກຫຍັງໃດ ມີແຕ່ລົກຫຍ້າກັນ ເອົາງົວເພິ່ນມາເບິ່ງນຳ ກໍວ່າຈະອະນາໄມເດີ່ນເດັ່ນເຮືອນນີ້ແຫຼະ ເກັບງານໄປນຳມື້ນີ້ແຫຼະ ຖ້າວຽກແຫຼະ ເປີດຮ້ານຢູ່ນີ້ເດີ ເຮັດກະຕູບຢູ່ໜ້າບ້ານນີ້ເດີ ດຽວເຮົາຊິມາເຊົ່າ ແລ້ວຊິເປີດໃໝ່ ເຮັດຕູບໃຫ້ໄດ້ຢູ່ດອກ ຕັດເອົາ ແຕ່ວ່າຜູ້ທີ່ແນວລົງທຶນນີ້ແຫຼະ ຊິໃຜເຈົ້າຊິມາຂາຍ ຫຼື ເຮົາຊິມາເຊົ່າ ເຮົາຊິມາເຊົ່າໃຫ້ເມຍເຮົາ ໂດຍ ມີແຕ່ແທກ ແລ້ວກໍຫາໄມ້ມາຊິເຮັດໃຫ້ ເຮັດເດີ. ນີ້ ຄັນວ່ານັ້ນເຂົາກໍພ້ອມຢູ່ ເຊົ່າເດືອນລະ 4-5 ແສນນີ້ແຫຼະ. ເທົ່າໃດກໍຢ່ານະ ໄດ້ຢູ່ບໍ່? ໄດ້ ເປັນຫຍັງ ຄະແນນຊຸມເຈົ້າໄດ້ຂາຍ ໄດ້ຢູ່ບໍ່? ຊິຄ່ອຍ ໄດ້ ໄດ້ຢູ່ ໃຫ້ແມ່ສຸກໄປຂາຍດີກວ່າ ເພິ່ນເອົາລູກຢູ່ເຮືອນ ເຂົາມາຊື້ກໍ ເພິ່ນໃຫ້ເທົ່າໃດກໍເອົາເນາະ ລັກກີ້ເນາະ. ເຮົານະຊິມາເຊົ່າ ຄັນເຈົ້າເຮັດນະ ເຮົາຊິມາເຊົ່າໃຫ້ເມຍເຮົາຫັ້ນນະ. ໂດຍ ຕິດທາງຫັ້ນນະ. ໂດຍ ຄັກຢູ່ດອກ ມັນອັນນັ້ນຢູ່ ມີແຕ່ກະເໝາະຢູ່ໄດ໋ ຄັນວ່າມີຜູ້ໜຶ່ງ ເຮົານີ້ເບິດແລ້ວ ທຶນຮອນບໍ່ມີ ພໍໄດ້ ເຮົາກໍບໍ່ມີຄືກັນລະ ແຕ່ວ່າຊິກະ ຄັນພໍໄດ້ເຮັດເທື່ອນ້ອຍໄປນີ້ແຫຼະ ນຳໝູ່ຄູ່ແລະໃສ່ເບິ່ງວ່າ ລອງເບິ່ງ ເທື່ອຈະໄດ້ຢູ່ ຄັນມັນເໝາະໆຫັ້ນນະ. ແມ່ນ ໄດ້ຢູ່ ເຈົ້າກະ ເນາະ ເຮົາກໍຊິອຸ່ນບ້ານອຸ່ນເຮືອນອີກ ອັນນີ້ຜູ້ດຽວໂລນໂຈ້ນຢູ່ນີ້ກະ ຟືນໄຟກະ ເດີ ຂໍຕໍ່ນຳເຈົ້າຫັ້ນລະ. ໄດ້ຢູ່ດອກ ປະມານນີ້ ເຮົາກໍມີແຮງແລ ໄດ້ຟືນໄດ້ໄຟແຫຼະ ໄດ້ສະດວກຢູ່ດອກ ເໝາະແຫຼະ. ຫ້ອງນ້ຳເປັນຫຍັງເຂົ້າໂລດ ຫ້ອງນ້ຳຫ້ອງໃນກໍມີຄົບເບິດແຫຼະ. ຈະຕັ້ງຮ້ານສົມບອກສົມແປງ ກໍຊຸບລົດຊຸບລາງກໍບໍ່ເປັນຫຍັງດອກ ມີຟືນມີໄຟ ບໍ່ໄດ້ດອກ ເຮົາ ເປື້ອນມືຂ້ອຍ ເຮົາບໍ່ເປັນ ເຮົາ ອັນນີ້ມ້າງອອກມາແລ້ວ ບໍ່ຈັກແນວເຮັດນັ້ນ ຫາດ ໄປເບິ່ງແລ້ວໄປສັ່ງກໍເບິດແລ້ວ ແລ້ວວ່າ ຈັກແນວເຮັດເລີຍ ບອກເຂົາວ່າ ໂອ້ຍ ຢູ່ໄປຮ້ານຫວຽດຊິໄດ້ບໍ່ວະ ໂຢ ຂ້ອຍວ່າໄດ້ກໍມີແຕ່ ມັນຊິຂາຍເທົ່າໃດວະ ຄັນໄດ້ສີ່ຫ້າຊອບກໍຍົກ ມາຊື້ປູນໃສ່ນີ້ກໍຢ່າແຫຼະ ດີກວ່າປະມັນເຫັນຫ້າງຢູ່ນີ້ ໝູ່ມັນຍັງຊິໄດ້ຢູ່ ມັນບໍ່ມີແລ້ວກໍຈຳເປັນ. ແຕ່ວ່າຫ້ອງນ້ອງລັກກີ້ນະເທແລ້ວເບິດແລ້ວເນາະ. ແມ່ນໆ ແລ້ວແຫຼະ ຕັ້ງແຕ່ເຮົາໄດ້ເງິນແລ້ວຊິຊື້ປູນໂບກນະ ຄືວ່າເຮົາ ເນາະ ເທແລ້ວຮຽບຮ້ອຍ ແບບຈົນຫ້ອງຕົວນັ້ນກະໄດ້ແລ້ວ ພໍແຕ່ຍັງຕົວນີ້ມັນມີ ຍັງຫຳ ໄດ້ ສາມ ໂອ້ຍ ມັນມີ ສູງເນາະ ເຮືອນເຈົ້າເນາະ ຈັກແມັດ? ເສົາຫັ້ນ 3 ແມັດ ອັນນັ້ນ 4 ແມັດ 50 ເສົານະ ແຕ່ເກົ່າຊິສ້າງ 4 ແມັດ ບັດນີ້ເຮົາຂຶ້ນເບິ່ງແລ້ວ ແລ້ວມັນເປັນຫ້ອງຈໍ້ເດ້ ຄືສູງ ບັດເຮົາບັດມັນດິນອັນນັ້ນແດ່ ເບິ່ງກະສູງເຕີບຢູ່ ເມື່ອວ່າສູງແລ້ວມັນຈັ່ງເຢັນວ່າ ເຮົາກໍຄືເວົ້າແລ້ວ ໃຈຢາກໄດ້ແຕ່ 3 ແມັດປາຍ 3 ແມັດ 50 ນີ້ແຫຼະ ມັນກະ ຄືຈະວ່າສູງແບບຕຶງຍຶງຢູ່ນະ. ແມ່ນ ກໍມັນແປນ ສ່ຳກັນບໍ່ ຄວາມສູງກັບເຮືອນຫຼັງ? ຄັນວ່າໄລ່ແຕ່ພື້ນນັ້ນ ບໍ່ແພ້ຂອງຂ້ອຍແຫຼະ ສູງລື່ນ 50 ເຊັນ ອັນນີ້ເຂົາເອົາສາຍແອວມັນຂຶ້ນເທິງຫັ້ນ ເກົ່າເຂົາເຮັດຊັ້ນດຽວ ອັນສອງຊັ້ນ ສອງຊັ້ນ ແລ້ວບັດນີ້ເສົາມັນສັ້ນ ແລ້ວເຂົາຕໍ່ຂຶ້ນ ໂດຍ ມັນເບິ່ງແລ້ວມັນແອ້ມ ມັນໂຕຝາ ກ້ອງນ້ອຍ ກ້ອງໃຫຍ່ສ່ຳໃດ ອັນນີ້ຄືມາແພງແທ້ ເຂົ້ານີ້ເບິ່ງ ວ່ານີ້ແຫຼະ ໄດ້ໜຶ່ງ ໂອ້ ເຂົາຖາມແຫຼະ 60 ນີ້ 62 ບໍ່ ຫຼື 64 ຂຶ້ນອີກແລ້ວເດ້. ຄວາມເວົ້າກັນເຮີ້ຍວ່າ ຈັບເອົາໄກ່ບັກຈິມລັກກີ້ແລ້ວວ່າ ໄປຂາຍ ໂຢ ຊື້ເຂົ້າ ຂາຍຊື້ເຂົ້າແລ້ວ ເມຍມັນບໍ່ເປັນຂາຍບາດນີ້ ແຕ່ວັນທິດ ໂທຂໍວັນທິດ ວັນເສົານີ້ຕັ້ງ ແຕ່ລຸ້ນລູກບໍ່ໄລ່ນະ 18,000 16,000 ພີ່ນ້ອງ. ໂດຍ ນີ້ກໍກຸ້ມດົນຢູ່ດອກ ເພິ່ນກິນມື້ລະເທື່ອ ມາດົນນີ້ ມາຮອບນີ້ ໂອ້ ກິນເຂົ້າບໍ່ແລ້ວ ເຄີຍກິນເລີຍ ແມ່ໃຫ້ກິນແຕ່ກີ້ເລີຍ ມາ ເຄີຍກິນແລ້ວເດ້. ຄັນເຮົາຢຸດເຂົ້ານີ້ ຈະເຈັບທ້ອງໄດ້ບໍ່ໄລ່ ເຫັນຊ່ວງນັ້ນ ບັດນີ້ກໍທຳມະດາປົກກະຕິ ຖ່າຍມື້ລະເທື່ອ ເບິດສອງເທື່ອ ເບິດເທົ່ານັ້ນ ກະຮູ້ຄວາມແຫຼະ ຫຼິ້ນແຫຼະ ນອນຫຼິ້ນຜູ້ດຽວ ນີ້ແນ່ ແມ່ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າເປົ່າໄຟ ໃຫ້ແນ່ ໄກ່ ໄກ່ ຖາກປ່າໄປ ຊາວນາໄດ້ເວີຍ ດຳນາໄດ້ບາດ. ລູກຊາຍບໍ່ໄດ້ມາຫາບໍ່ດຽວນີ້? ບໍ່ໄດ້ມາ ຊ່ວງໜຶ່ງພໍ່ຂຶ້ນໄປກະວ່າຢາກມາຫຼິ້ນນຳຢູ່ຜູ້ນ້ອຍຫັ້ນ ມີ ເພິ່ນບໍ່ມີຜູ້ເຝົ້າເຮືອນວ່າ ບຸນທະວີວ່າໄປຊ່ອຍໝູ່ບໍ່ ຫຼືແນວໃດ ໂທຫາກໍບໍ່ຈະຄ່ອຍຮັບ. ໂດຍ ມີແຕ່ມື້ໜຶ່ງໄປມ້າງຫຼັງຄາສັງກະສີເພິ່ນນັ້ນແຫຼະ ມ້ຽນນີ້ຫັ້ນ ກໍບໍ່ມີເວລາ. ເຈົ້າບໍ່ໄປມ້າງໃຫ້? ແມ່ນ ຂຶ້ນໄປມ້າງໄວ້ຫັ້ນ ແລ້ວກໍໄປສ່ອງເບິ່ງ ມື້ນັ້ນຫັ້ນບໍ່ໄດ້ມີໃຜດອກຢູ່ ເຫັນແຕ່ສາຍຟ້າ ມື້ຊືນມື້ໜຶ່ງ ພໍ່ໄປຈອບເບິ່ງ ກໍວ່າບໍ່ແກ້ວບໍ່ໄດ້ຂຶ້ນມາບໍ່ ບໍ່ວ່າສົງໄສ ຄືເຫັນໃນຄລິບບ່າວຕຽງບໍ່ ເພິ່ນຂຶ້ນໜອງແຈ້ງບໍ່? ແມ່ນ ໄປເມືອງໜອງແຈ້ງ. ແມ່ນ ບ່າວຕຽງ ແລ້ວກະບ່າວແກ້ວ ບ່າວຍາວ ໃຜແດ່ອີກ? ບ່າວພັດໄຊ ບ່າວພັດໄຊ ສີ່ຫ້າຄົນ. ໂຕເຈົ້າເອົາມາມັນຊິນ້ອຍກວ່ານີ້ແຫຼະເນາະ. ແມ່ນ ນ້ອຍໆເດ້ ສັ້ນໆ. ອົາໄປມັນໜັກຈັກໜ້ອຍ ມັນກະເຕື່ອຍ ມັນກະພໍດີອັນນັ້ນບາດນີ້. ຕົວນີ້ ຕົວນີ້ຕົວແຂງແກ່ງຢູ່ ຕົວນີ້ເຮົາເບິ່ງ ພໍດີເນາະ ພໍດີຄັກແລ້ວ ໃສ່ສ່ຳກັບບານປະຕູເຮືອນເຈົ້າຫັ້ນແລ້ວ ຕົວນີ້ຊິແຮງທົນ. ເຂົາຜູ້ເຮັດເປັນເທົ່າໃດ ເທັກນິກເທົ່າໜ້ອຍ ໄລ່ໄປໄລ່ມາ ໂທ້ ໜັກທີ່ສຸດໂລດໄດ໋ ເງິນກໍດີ. ຕົວນີ້ເຂົາກໍບໍ່ໄດ້ເອົານັອດໃຫ້ບໍ່? ວ່າເບິ່ງ ປົກກະຕິມັນຕ້ອງແຖມມາໃນຖົງໂລດເນາະ. ແມ່ນ ມັນຕ້ອງມີໃນຖົງ ບໍ່ມີອັນນີ້ເນາະ. ຫຼາຍ ມີແຕ່ເຂົາຈັກສະຫຼາດ ເຂົາຈະຂາຍຕ່າງຫາກ. ຂາຍຢູ່ ມີນັອດນ້ອຍຫຼາຍຢູ່. ມີຢູ່ ແຕ່ວ່ານັອດ ມີຢູ່ ຊິຫາໃສ່ຢູ່ ພໍເກັບແມ່ນຢູ່. ພໍດີໄດ້ສ່ຳນີ້ເນາະ. ໂດຍ ໄດ້ໆ ຄັກເລີຍ. ໃຜ ບໍ່ວີບໍ່? ຍັງໄງ ກິນນົມບໍ່? ກິນນົມຕຸບໍ່? ຫຶ? ກິນບໍ່ນົມນີ້? ແນມເບິ່ງດູ. ບໍ່ໃຫ້. ຫຶ? ບໍ່ໃຫ້. ໃຊ່ ຢູ່ນີ້ແຫຼະ ຖ່າຍຄລິບຢູ່ ຖ່າຍຄລິບຢູ່ ຢູ່ ມີໃຜແດ່ນະ? ຮະ? ມີໃຜແດ່? ຜູ້ດຽວນີ້ແຫຼະ. ນ້ອງນ້ອຍບໍ່? ບໍ່ ກັບມາແລ້ວ. ຢູ່ໃສນະ? ຊື້ນົມມາໃຫ້ນ້ອງລັກກີ້ເພິ່ນຢູ່ນີ້. ໂດຍ ຢູ່ໃສ? ໂດຍ ເດີນສະພາຍແລ້ວ ກຳລັງຊິລົງເມືອ. ໂອເຄ ໂອເຄ ຖ່າຍຄລິບກ່ອນ. ໂອເຄ ໂດຍ ໂດຍ ໂອເຄ ໂດຍ. ນ້ອງບີເພິ່ນໂທມາຫາ. ຢູ່ເຮືອນນ້ອງສາຍຟ້າ. ຢູ່ເຮືອນສາຍຟ້າ ຢູ່ເຮືອນນ້ອງຊາຍເພິ່ນ. ມີແຕ່ເພິ່ນແຫຼະ ອະນາໄມແຖມ ເກີດຂອງ. ເອົາ ອັນນີ້ກໍເປັນເງິນທາງແມ່ຈ້ອຍຄືເກົ່າຫັ້ນແຫຼະເດີ ແມ່ຈ້ອຍກັບພໍ່ຫຍັງລະ? ພໍ່ຈອນນີ້ ພໍ່ຈອນນີ້ເນາະ ຈອນນີ້. ເງິນທີ່ເຫຼືອແຕ່ຮອບກ່ອນພຸ້ນແຫຼະ. ໂດຍ ບໍ່ໄດ້ເກັບໄວ້ຊື້ນົມ ກັບຊື້ນົມ ແຕ່ກີ້ວ່າຊິຊື້ນົມ ພໍດີວ່າພໍ່ຊ່າງເພິ່ນວ່າ ອັນນີ້ກໍຍັງບໍ່ມີເນາະ ບໍ່ໄດ້ກໍແບ່ງໄປຊື້ໂຕນີ້ມາໃຫ້ນຳ ພີ່ນ້ອງເອີຍ. ເຈົ້າ ກໍຖືວ່າເບິດແລ້ວບັດນີ້ເນາະ ງົບທີ່ຢູ່ນຳບ່າວໄລ ທີ່ແມ່ເພິ່ນຝາກມາໄວ້ໃຫ້ຊື້ເຂົ້າຊື້ນົມເນາະ. ຮອບກ່ອນກໍຊື້ໄປແປດກ່ອງ ພີ່ນ້ອງເອີຍ ຮອບນີ້ຫ້າກ່ອງ ທັງເຂົ້າ ພີ່ນ້ອງເອີຍ ຖືວ່າເບິດບັດນີ້ເນາະ. ມີແຕ່ລັກກີ້ຫາຊື້ກິນເອງເດີບັດນີ້ເດີ. ກິນໄດ້ເດ້ ມີເງິນຊື້ເດ້. ເຮັດຈັ່ງໃດ ກຸດຈີລໍກໍບໍ່ເປັນ ແມ່ກໍດີ. ໄປດຳນານຳສາວແຕວພຸ້ນແລ້ວ. ສາວແຕວເມືອແລ້ວບໍ່? ຍັງແຫຼະ ບໍ່ຮອດຄ່ຳພຸ້ນ. ດຳຮັບຈ້າງບໍ່ ຫຼືເພິ່ນຈ້າງບໍ່ ຫຼືວ່າມາຊ່ອຍ ຊ່ອຍ ຊ່ອຍແມ່ຫຍັງ ເພິ່ນເອົາເຂົ້າໃຫ້ແມ່ຫັ້ນ ຊ່ອຍ ເອົາເຂົ້າ ພໍໄດ້ກິນເຂົ້າ. ເອົາເງິນ ເອົາເງິນ ວ່າຢາກໄດ້ເຂົ້າ ເຂົ້າໄປແລ້ວລາວກໍໄດ້ ເບີ 1 ຄືເກົ່າເນາະ ເພິ່ນຍັງກິນເບີ 1 ຢູ່ເນາະ. ແມ່ນ ໄດ້ 3 4 5 ເດືອນພຸ້ນແຫຼະ ຍັງປ່ຽນ. ແບບນີ້ຊິຫຼາຍກວ່າແບບທີ່ວ່າແບບຊ່ຳກັນເນາະ. ຈັ່ງວ່າ ຄືວ່າອອກມາກໍ ຈັ່ງວ່າໝໍນີ້ໜາກວ່າບໍ່ ຫຼືເບິ່ງ ຮະ ຄືໝໍນີ້ ໃຊ້ເສື້ອຖົງໂຕເອົາມາປຽບທຽບກັນເບິ່ງເນາະ. ຊ່ຳກັນ ຊ່ຳກັນບໍ່? ລັກກີ້ ລັກກີ້ເອີຍ ລັກກີ້ ລັກກີ້ ລັກກີ້ນ້ອຍ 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 ລັກກີ້ນ້ອຍເອີຍ ລັກກີ້ນ້ອຍ. ຂາວ ຊ່ຳກັນຫັ້ນແຫຼະວະ. ຮະ? ກໍນ້ຳໜັກ 1 ກິໂລວະ. ຊ່ຳກັນ ຊ່ຳກັນ ເບິ່ງດູ ຊ່ຳກັນ ອ້າຍເອີຍ ອ້າຍເອີຍ ຊ່ຳກັນ ຊ່ຳກັນ ຮູ້ແທ້ ໂກ້ຍ ສະບາຍດີດູ ໂກ້ຍ ຊ່ຳກັນ ເອີຍ ໃຫ້ກໍ ຍີ່ຫໍ້ດຽວກັນ ເທົ່າແຕ່ໃສ່ກ່ອງນ້ອຍກ່ອງໃຫຍ່ຊື່ ໆ ຊ່ຳກັນ. ຫ່ວງເພິ່ນ ກ່ອງນົມມີຈັກກ່ອງ? ກ່ອງນົມ ເຕົ້ານົມ ເທົ່າແຕ່ກ່ອງດຽວ ເຕົ້າດຽວນີ້ ໂດຍ. ຕົວໜຶ່ງກໍຫົວຂາດແລ້ວເດ້ ລ້າງອະນາໄມໄວ້ມື້ນະ. ເຈົ້າກໍບໍ່ ເຮົາກໍລືມຖາມ. ກິນກ່ອງດຽວກ່ອນ ລ້າງພັດ ເອົ້າ ຖ່າຍກັນຢູ່. ມີເງິນຈັ່ງຊື້ໃໝ່. ໂດຍ ໂດຍ. ເບິດແລ້ວ. ໄປຕະຫຼາດໃຫ້ຈັກຫົວເທົ່າໃດ ຊື້ແຕ່ຫົວມັນກໍໄດ້ດອກ ກ່ອງມັນຍັງຢູ່. ຕະກີ້ມີສອງບໍ່? ແມ່ນ ສອງກ່ອງ ພໍໄດ້ລ້າງກວບຕົວໜຶ່ງແຫ້ງ ແລ້ວກໍໃສ່ຕົວໜຶ່ງ ປ່ຽນກັນ. ມື້ໃດຊິໃສ່ນີ້? ກໍໄດ້ ເລີ່ມມື້ອື່ນນີ້ແຫຼະ. ເລີ່ມມື້ອື່ນເນາະ. ແມ່ນ. ໂອເຄ ດຽວຊິມາອັບເດດໃຫ້ທາງແມ່ເພິ່ນເບິ່ງນຳ ພີ່ນ້ອງເອີຍ. ກົບຮຽບຮ້ອຍແລ້ວກໍຕິດແລ້ວ ພໍໄດ້. ແລ້ວບໍ່ ໃສ່ມື້ດຽວ? ມື້ອື່ນນີ້ຈັກວ່າແລ້ວ ເພິ່ນວ່າບໍ່ແລ້ວກໍຍັງໜ້ອຍໜຶ່ງ. ຕົວຈິງກ້ອນມັນສູງແດ່ ເພື່ອເຮົາເຮັດຮ້ານ ເຮົາກົບແລ້ວຮຽບຮ້ອຍ ຄືຊິບໍ່ເຫິງປານໃດດອກ ມັນບໍ່ແມ່ນບານໃຫຍ່. ເອົາ ກໍມີແຕ່ວ່າໃຫ້ທາງ ໂດຍ ເຈົ້າຝາກຂອບບຸນຂອບຄຸນທັງແມ່ຈ້ອຍ ແລະກໍພໍ່ຈອນນີ້ນຳນີ້ເດີ. ໂດຍ ທີ່ໄດ້ເພິ່ນໄດ້ຝາກເງິນມາຊື້ເຂົ້າຊື້ນ້ຳ ແລ້ວກໍເປັນພວກບານປະຕູ. ໂດຍ ສຽງກໍດັງແດ່ເດີພີ່ນ້ອງເດີ ເພິ່ນເຮັດທາງເນາະ. ເພິ່ນເຮັດທາງຢູ່ໃກ້ໆນີ້. ນີ້ກໍ ເອົາ ຂອບອົກຂອບໃຈຫຼາຍໆເດີ ທັງແມ່ຈ້ອຍ ແລະພໍ່ຈອນນີ້ ແນມກ້ອງເພິ່ນ ທີ່ໄດ້ຝາກເງິນມາຊື້ບານປະຕູ. ຍົກມືຂຶ້ນນຳ ຍົກມືຂຶ້ນນຳ ຊື້ບານພັບ ຢ້ຽມ ແລ້ວກະຊື້ນົມໃຫ້ນ້ອງລັກກີ້. ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ມີຄົນເບິ່ງຄົນແຍງ ຄົນຮັກຄົນແພງເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ ຮ້ອຍເທົ່າພັນເທົ່າເດີ. ສາທຸ ໃຫ້ໝັ້ນໃຫ້ຍືນ. ໂດຍ ສາທຸເນາະ. ນີ້ກະ ມື້ນີ້ວັນທີ 19 ເນາະ ມື້ນີ້ເນາະ. ໂດຍ. ມື້ອື່ນນີ້ ມື້ອື່ນນີ້ເປັນວັນເກີດຂອງແມ່ເພິ່ນເນາະ. ມີແຕ່ວ່າ ໂດຍ ມີຫຍັງຢາກຝາກເຖິງທາງແມ່ເພິ່ນບໍ່? ໂດຍ. ມື້ອື່ນນີ້ເປັນວັນເກີດຂອງແມ່ຈ້ອຍເພິ່ນເນາະ. ໂດຍ. ແຕ່ບໍ່ຮູ້ວ່າຄົບຮອບຈັກປີເນາະ. ໂດຍ ມີຫຍັງຢາກຝາກເຖິງເພິ່ນບໍ່? ອວຍພອນຫຍັງແມ່ເພິ່ນບໍ່? ມີແຕ່ໃຫ້ ເນາະ ອວຍພອນໃຫ້ສຸຂະພາບຮ່າງກາຍແຂງແຮງຫັ້ນແຫຼະ. ເນາະ ເຈົ້າ ໃຫ້ຢູ່ດີມີແຮງ ຂໍໃຫ້ເຈົ້າໃຫ້ໝັ້ນໃຫ້ຍືນນັ້ນແຫຼະ. ມີແຕ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແລະ ບ້ານເມືອງທຸກທົ່ວໜ້າ. ສາທຸ ສາທຸເນາະ. ເອົາ ກະທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ເນາະ. ໂດຍ ກໍຕ້ອງຂອບບຸນຂອບຄຸນຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີ. ພໍ່ກັບແມ່ໃຫ້ມາເທົ່າໃດກໍຂໍໃຫ້ກັບຄືນຫາພໍ່ກັບແມ່ຮ້ອຍເທົ່າພັນເທົ່າເດີເນາະ. ເອົາ ກະວັນທີ 20 ນີ້ກະເປັນວັນເກີດຂອງແມ່ເນາະ ກະ Happy Birthday ເດີແມ່ເດີເນາະ. ແຕ່ບໍ່ຮູ້ວ່າຄົບຮອບຈັກປີເນາະ. ສຸກສັນວັນເກີດເດີແມ່ເດີ ສຸກສັນວັນເກີດລ່ວງໜ້າເນາະ. ຂໍໃຫ້ແມ່ຢູ່ດີມີແຮງເນາະ. ສາທຸເນາະ. ວ່າໄດ້ກະເວົ້າ ກໍ່ສ້າງຄືກັນແຫຼະ ບໍ່ໄດ້ ກຶກໆກັກໆເນາະ. ເອົາ ມີແຕ່ວ່າທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງເອີຍ ໄປ. ເຈົ້າ ບັກກີ້ເອີຍ.